ສະບາຍດີຕອນເຊົ້າພີ່ນ້ອງທຸກຄົນ, ຍິນດີຕ້ອນຮັບເຂົ້າສູ່ການເຂົ້າເຝົ້າດຽວໃນຕອນເຊົ້າອີກບາດໜຶ່ງເນາະ. ສຳລັບໃນຕອນເຊົ້າຂອງມື້ນີ້ ເຮົາຈະອ່ານກັນຢູ່ໃນພະຄຳພີກິດຈະການບົດທີ 20 ຂໍ້ທີ 7 ຫາຂໍ້ທີ 12 ເນາະ. ຖ້າວ່າພີ່ນ້ອງມີຄຳ ພະຄຳພີສາມາດເປີດໄປກັບຂ້າພະເຈົ້າໄດ້ເນາະ. ຫົວຂໍ້ຂອງຂ້າພະເຈົ້າໃນຕອນເຊົ້າຂອງມື້ນີ້ກໍຄື ເມື່ອໃດເນາະ ເປັນເທື່ອສຸດທ້າຍທີ່ພີ່ນ້ອງທີ່ຈະ ໂອ້ລົມ ຫຼືວ່າປະກາດເນາະ ຫຼືວ່າ ໂອ້ລົມກັບຜູ້ຄົນກ່ຽວກັບພະຄຳຂອງພະເຈົ້າ ແລ້ວບໍ່ມີສິ່ງໃດທີ່ຈະຢຸດຢັ້ງພີ່ນ້ອງໄດ້ເນາະ. ກໍຄືເຮົາຈະມາເບິ່ງຢູ່ໃນກິດຈະການບົດທີ 20 ຂໍ້ທີ 7 ຫາຂໍ້ທີ 12 ເນາະ. ຖ້າພີ່ນ້ອງມີຄຳພີສາມາດເປີດໄປໄດ້. ໃນວັນຕົ້ນສັບປະດາ ພວກເຮົາໄດ້ເຕົ້າໂຮມກັນ, ນີ້ຄືອາຈານໂປໂລເນາະ, ອາຈານໂປໂລໄປຢ້ຽມຢາມເມືອງໂທອາດ. ໃນວັນຕົ້ນສັບປະດາ ພວກເຮົາໄດ້ເຕົ້າໂຮມກັນເພື່ອທຳພິທີຫັກເຂົ້າຈີ່. ໂປໂລໄດ້ໂອ້ລົມກັບພວກຄົນທີ່ເຊື່ອ, ເພິ່ນສືບຕໍ່ກ່າວພະທຳນັ້ນຈົນເຖິງທ່ຽງຄືນ ພີ່ນ້ອງ, ເພາະມື້ຕໍ່ມາເພິ່ນກໍຈະໄດ້ຈາກພວກເຂົາໄປແລ້ວເນາະ. ໃນຫ້ອງຊັ້ນເທິງເຮືອນບ່ອນທີ່ພວກເຮົາປະຊຸມກັນນັ້ນ ມີໂຄມໄຟຫຼາຍໜ່ວຍ, ມີຊາຍໜຸ່ມຄົນໜຶ່ງນັ່ງຢູ່ປ່ອງຢ້ຽມເນາະ ຊື່ວ່າຢູຕິໂຄ. ເມື່ອໂປໂລສືບຕໍ່ກ່າວພະທຳຢູ່ນັ້ນເນາະ, ຢູຕິໂຄກໍເຫງົານອນ ຈົນໃນທີ່ສຸດຫຼັບໄປ ແລະ ຕົກລົງຈາກຊັ້ນສາມ. ເມື່ອພວກເຂົາໂຊມລາວລຸກຂຶ້ນ ກໍເຫັນວ່າລາວຕາຍແລ້ວ. ໂປໂລຈຶ່ງລົງໄປ ແລ້ວກໍກົ້ມກອດລາວໄວ້ເນາະ, ເພິ່ນກ່າວວ່າ ຢ່າສູ່ວິຕົກເລີຍ, ລາວຍັງມີຊີວິດຢູ່. ແລ້ວເພິ່ນກໍກັບຂຶ້ນໄປເທິງເຮືອນ ແລະ ຮັກ ແລະ ກິນເຂົ້າຈີ່ກັບຄົນທີ່ເຊື່ອ. ຫຼັງຈາກໂອ້ລົມສົນທະນາກັບພວກເຂົາເປັນເວລາຍືດຍາວເນາະ ຈົນເຖິງຕາເວັນຂຶ້ນແລ້ວ, ໂປໂລກໍຈາກໄປ. ແລ້ວພວກເຂົາກໍໄດ້ນຳເອົາຊາຍໜຸ່ມທີ່ຍັງມີຊີວິດຢູ່ກັບເມືອເຮືອນ ແລະ ມີຄວາມຊົມຊື່ນຍິນດີຢ່າງຍິ່ງ. ພີ່ນ້ອງ, ອັນນີ້ແມ່ນ ການເດີນທາງຂອງອາຈານໂປໂລເນາະ ໄປ ຢ້ຽມຢາມເມືອງໂທອາດຄັ້ງສຸດທ້າຍ. ແລ້ວເຮົາຈະເຫັນວ່າຢູ່ໃນເມື່ອເທດສະໜາກິນເຂົ້າຈີ່ບໍ່ມີເຊື້ອແປ້ງສິ້ນສຸດລົງ, ເທດສະການ ຂໍອະໄພເນາະ ສິ້ນສຸດລົງ, ພວກເຂົາກໍລົງເຮືອເນາະ ຢູ່ທີ່ເມືອງຟີລິບປອຍ ແລະ ເດີນທາງໄປ. ຫຼັງຈາກ5 ວັນ ກໍໄດ້ມາພົບຄົນເຫຼົ່ານັ້ນທີ່ເມືອງໂທອາດ ແລະ ພວກເຮົາກໍໄດ້ອາໄສຢູ່ທີ່ເມືອງໂທອາດນັ້ນ1 ອາທິດເນາະ ຫຼືວ່າເປັນເວລາ7 ວັນ ພີ່ນ້ອງ. ເຊິ່ງຢູ່ໃນວັນຕົ້ນສັບປະດາເນາະ ພວກເຮົາໄດ້ເຕົ້າໂຮມກັນເພື່ອທຳພິທີຫັກເຂົ້າຈີ່ເນາະ ຫຼືວ່າຖ້າຫາກວ່າເປັນຕົ້ນສັບປະດາເນາະ ຖ້າຫາກວ່າເບິ່ງໃນປຶ້ມຄຳພີກິດຈະການແລ້ວ ສ່ວນຫຼາຍຈະເປັນ ຄ້າຍໆແບບມື້ ນະມັດສະການໃນວັນອາທິດປະມານນັ້ນສຳລັບພວກເຮົາເນາະ. ຄືອາຈານໂປໂລໄດ້ໂອ້ລົມກັບຄົນທີ່ເຊື່ອ ພີ່ນ້ອງເນາະ, ເພິ່ນກໍໄດ້ໂອ້ລົມກັບຄົນທີ່ເຊື່ອ, ເພິ່ນ ສືບຕໍ່ກ່າວພະທຳເນາະ ຈົນເຖິງທ່ຽງຄືນ ພີ່ນ້ອງ. ອັນນີ້ແມ່ນຄວາມຕັ້ງໃຈຂອງອາຈານໂປໂລເນາະ ຫຼືວ່າອາດຈະເປັນສິ່ງທີ່ລາວແບບ ມີຄວາມຕັ້ງໃຈຢ່າງແຮງກ້າເນາະ ໃນການກ່າວພະທຳຂອງພະເຈົ້າ ເພາະວ່າລາວມີເວລາຄ່ອນຂ້າງສັ້ນ ແລະ ລາວມີເວລາຄ່ອນຂ້າງໜ້ອຍເນາະ ຢູ່ທີ່ເມືອງໂທອາດ. ເພິ່ນຈຶ່ງກ່າວພະທຳຂອງພະເຈົ້ານີ້ຈົນເຖິງທ່ຽງຄືນເນາະ ແລະ ເພາະວ່າວັນຕໍ່ໄປນີ້ເພິ່ນຈະຈາກພວກເຂົາໄປລະ. ເພິ່ນໃຊ້ເວລາທຸກໆນາທີ, ທຸກໆຊົ່ວໂມງ, ທຸກໆວິນາທີໃຫ້ຄຸ້ມຄ່າເນາະ ແລະ ໃນຫ້ອງຊັ້ນເທິງນັ້ນກໍມີໃນບ່ອນພວກເຮົາປະຊຸມກັນນັ້ນເນາະ ມີໂຄມໄຟຫຼາຍໜ່ວຍ. ມີຊາຍໜຸ່ມຄົນໜຶ່ງນັ່ງຢູ່ທີ່ປ່ອງຢ້ຽມເນາະ ຊື່ວ່າຢູຕິໂຄ. ເມື່ອໂປໂລສືບຕໍ່ກ່າວພະທຳຢູ່ນັ້ນເນາະ ຢູຕິໂຄເຫງົານອນເນາະ ໃນທີ່ສຸດຫຼັບໄປ ແລ້ວກໍຕົກລົງຈາກຊັ້ນສາມເນາະ ພີ່ນ້ອງ. ໂອ້ ອັນນີ້ກໍບໍ່ເນາະ ບໍ່ໄດ້ ສູງພໍສົມຄວນເນາະ ຄວາມໝາຍຄືມັນບໍ່ໄດ້ບໍ່ສູງ ສູງພໍສົມຄວນ ຊັ້ນສາມ. ເມື່ອພວກເຂົາໂຊມລາວລຸກຂຶ້ນ ກໍເຫັນວ່າລາວຕາຍແລ້ວ ແລະ ໂປໂລຈຶ່ງລົງໄປ ແລະ ກົ້ມກອດລາວໄວ້ເນາະ. ຄືການຕາຍຂອງລາວນີ້ ມີຫຼາຍໆຄົນຢູ່ທີ່ນັ້ນເນາະ ເພາະວ່າພວກເຂົາໂຊມລາວລຸກຂຶ້ນເນາະ. ຄືຄຳວ່າພວກເຂົານີ້ກໍແມ່ນມີຫຼາຍຄົນ ເຊິ່ງເປັນພະຍານໄດ້ວ່າລາວຕາຍແທ້ໆເນາະ ບໍ່ແມ່ນວ່າ ໂອ້ ລາວຫຼັບໄປ ແລ້ວລາວຕົກລົງ ແລ້ວລາວໝົດສະຕິໄປ ຫຼືບໍ່ແມ່ນແຄ່ນັ້ນ ແຕ່ວ່າລາວເສຍຊີວິດນະພີ່ນ້ອງ ການຢັ້ງຢືນການເສຍຊີວິດຂອງຢູຕິໂຄ. ແລ້ວໂປໂລຈຶ່ງກົ້ມກອດລາວໄວ້ ແລະ ເພິ່ນກ່າວວ່າ ຢ່າສູ່ວິຕົກເລີຍ ລາວຍັງມີຊີວິດຢູ່. ອາຈານໂປໂລບອກວ່າລາວຍັງມີຊີວິດຢູ່ ໝາຍຄວາມວ່າ ສິ່ງທີ່ອາຈານໂປໂລກ່າວ ຫຼືວ່າສິ່ງທີ່ອາຈານໂປໂລເຮັດນັ້ນ ມັນສວນທາງກັບ ພະຍານທີ່ພວກເຂົາເຫັນວ່າລາວຕາຍແລ້ວເລີຍເນາະ. ແຕ່ເພິ່ນກໍກັບຂຶ້ນໄປເທິງເຮືອນອີກ ແລະ ຮັກ ແລະ ກິນເຂົ້າຈີ່ກັບຄົນທີ່ເຊື່ອ. ພີ່ນ້ອງ ໃນເຫດການຕ່າງໆເກີດຂຶ້ນເນາະ. ແຕ່ວ່າອາຈານເປົາໂລກໍຍັງກັບຂຶ້ນໄປ ແລ້ວຮັກກິນເຂົ້າຈີ່ກັບຄົນທີ່ເຊື່ອ ແລະ ຫຼັງຈາກໂອ້ລົມສົນທະນາ ມີການສົນທະນາກັນສືບຕໍ່ກັບພວກເຂົາເປັນເວລາຍືດຍາວຈົນເຖິງຕາເວັນຂຶ້ນ ພີ່ນ້ອງເນາະ. ສຳລັບພວກເຂົາກໍແມ່ນໂອ້ຕັ້ງແຕ່ທ່ຽງຄືນຈົນຮອດຕາເວັນຂຶ້ນນີ້ກໍປະມານ 6 ຊົ່ວໂມງເນາະ ຍາວຕັ້ງແຕ່ກ່ອນນັ້ນອີກເນາະ ທີ່ເພິ່ນໄດ້ປະກາດພະຄຳແລ້ວກໍໂອ້ລົມເນາະ ແລ້ວເປົາໂລກໍຈາກໄປ. ຖ້າຫາກວ່າປຽບເໝືອນກັນກັບພວກເຮົາກໍຈະແມ່ນຄ້າຍໆຄືແບບອາຈານເປົາໂລເຮົາ ລາວມີໄຟລ້ເນາະ ລາວມີຖ້ຽວບິນ ຫຼືວ່າຖ້ຽວລົດໄຟນີ້ ຊິໄປບ່ອນອື່ນນີ້ແມ່ນມື້ອື່ນປະມານ 7 ໂມງ 8 ໂມງເຊົ້າ. ແຕ່ວ່າໃນມື້ນີ້ເນາະ ລາວສືບຕໍ່ ສົມມຸດວັນອາທິດເນາະ ລາວສືບຕໍ່ທີ່ຈະປະກາດພະຄຳ ລາວສືບຕໍ່ທີ່ຈະພົບປະກັບຜູ້ຄົນເນາະ ຈົນຮອດທ່ຽງຄືນເນາະ ບໍ່ຫຼັບບໍ່ນອນ. ແລ້ວໃນວັນຕໍ່ມາເນາະ ກໍຄືທ່ຽງຄືນແລ້ວຍັງບໍ່ພໍເນາະ ຍັງແກ່ຍາວໄປຈົນຮອດຕອນເຊົ້າອີກ ຈົນຮອດເວລາລາວເດີນທາງ. ລາວໃຊ້ເວລາຄຸ້ມທີ່ສຸດເນາະ ຈົນເຖິງນາທີສຸດທ້າຍເລີຍເນາະ. ເພາະສະນັ້ນ ພີ່ນ້ອງ ບໍ່ມີສິ່ງໃດເລີຍເນາະ ທີ່ຈະຢຸດຢັ້ງອາຈານເປົາໂລໃຫ້ປະກາດພະຄຳຂອງພະເຈົ້າເນາະ. ສິ່ງທຳອິດທີ່ເຮົາຈະເຫັນໄດ້ກໍຄືເວລາເນາະ. ເຖິງແມ່ນວ່າເພິ່ນຈະມີເວລາໜ້ອຍ ຫຼືວ່າໃນຊ່ວງນັ້ນເນາະ ມີເວລາໜ້ອຍຫຼາຍໃນການປະກາດພະຄຳ ເພາະຢ່າງໜ້ອຍເນາະ ອາຈານເປົາໂລຈະຕ້ອງຢູ່ເນາະ ດົນກວ່ານັ້ນເນາະ ປະມານ 1 ເດືອນ ຫຼືວ່າຫຼາຍອາທິດກວ່ານັ້ນເນາະ. ແຕ່ວ່າລາວມີເວລາໜ້ອຍ ລາວໃຊ້ເວລາໃຫ້ຄຸ້ມຄ່າຫຼາຍໃນການທີ່ຈະໂອ້ລົມກັບຜູ້ທີ່ເຊື່ອຢູ່ໃນຕອນນັ້ນເນາະ. ຄຸ້ມຄ່າທີ່ສຸດເນາະ ບໍ່ຫຼັບບໍ່ນອນກັນເລີຍເນາະ. ເພາະສະນັ້ນ ນີ້ຄືບໍ່ມີສິ່ງໃດທີ່ຈະຢຸດຢັ້ງລາວໄດ້ເນາະ ຈົນເຖິງທ່ຽງຄືນ ຈົນເຖິງວັນຕໍ່ມາ ຈົນຕາເວັນຂຶ້ນເນາະ. ພີ່ນ້ອງລອງຈິນຕະນາການເບິ່ງເນາະ ການນະມັດສະການຂອງພວກເຮົານີ້ປະມານ 2 ຊົ່ວໂມງເນາະ ໃນທຸກໆອາທິດ. ແລ້ວຖ້າຫາກວ່າເປັນອາຈານໄກ່ ຫຼືວ່າເຫັນອາຈານຜູ້ເທດສະໜາເນາະ ເທດສະໜານີ້ຍາວໄປຈົນຮອດຕອນກາງຄືນ ແລ້ວເທດສະໜາຍາວໄປອີກຈົນໄປຮອດຕາເວັນຂຶ້ນເນາະ. ເປັນຂ້າພະເຈົ້ານີ້ ຂ້າພະເຈົ້າກໍຊິກາຍເປັນຢູຕິໂຄເນາະ ກໍຄືເຜີຫຼັບໄປ. ແຕ່ວ່າສິ່ງນີ້ເນາະ ບໍ່ມີສິ່ງໃດທີ່ຈະຢຸດຢັ້ງລາວ. ແລ້ວສິ່ງທີສອງກໍຄືຜູ້ຄົນ ເຖິງແມ່ນວ່າຜູ້ຄົນຈະມີຄວາມວິຕົກກັງວົນ ມີຄວາມຕື່ນຕະໜົກຢູ່ພໍສົມຄວນໃນການຕາຍຂອງຢູຕິໂຄ ແຕ່ວ່ານັ້ນບໍ່ເປັນບັນຫາສຳລັບອາຈານເປົາໂລເລີຍເນາະ. ແລ້ວກໍສິ່ງທີສາມກໍຄືການຕາຍຂອງຢູຕິໂຄ. ພີ່ນ້ອງ ການຕາຍເປັນເລື່ອງໃຫຍ່ຫຼາຍເນາະ ການຕາຍເປັນເລື່ອງໃຫຍ່ຫຼາຍ ເພາະມີຄົນໜຶ່ງເສຍຊີວິດ ຊ້ຳບໍ່ໜຳຍັງເສຍຊີວິດຕໍ່ໜ້າຕໍ່ຕາຂອງພວກເຂົາພ້ອມ. ອັນນີ້ເປັນເລື່ອງທີ່ໃຫຍ່ທີ່ສຸດ. ແຕ່ວ່າອາຈານເປົາໂລເຮັດໃຫ້ ແລະ ອາຈານເປົາໂລຟື້ນຄືນລາວຈາກຄວາມຕາຍ. ຢ່າສູ່ວິຕົກເລີຍ, ລາວຍັງມີຊີວິດຢູ່. ນັ້ນຄືສິ່ງທີ່ອາຈານເປົາໂລກ່າວ. ເປັນການອັດສະຈັນທີ່ເກີດຂຶ້ນດ້ວຍລິດອຳນາດຂອງພະເຈົ້າ. ແລ້ວເພິ່ນກໍກັບຂຶ້ນໄປເທິງເຮືອນ ແລະ ຮັກເຂົ້າຈີ່ກັບຄົນທີ່ເຊື່ອອີກເນາະ. ຄືຄວາມຕາຍຂອງຢູຕິໂຄນີ້ບໍ່ໄດ້ມີຫຍັງເລີຍ, ເພາະວ່າພະເຢຊູຄຣິດໄດ້ເອົາຊະນະຄວາມຕາຍຮຽບຮ້ອຍແລ້ວ. ຫຼັງຈາກໂອ້ລົມສົນທະນາກັບພວກເຂົາເປັນເວລາຍືດຍາວແລ້ວ, ອາຈານເປົາໂລກໍຈາກໄປ ແລະ ພວກເຂົາກໍນຳເອົາຊາຍໜຸ່ມທີ່ຍັງມີຊີວິດຢູ່ນັ້ນກັບເມືອເຮືອນ ແລະ ຊື່ນຊົມຍິນດີຢ່າງຍິ່ງໃຫຍ່ເນາະ. ຂ້າພະເຈົ້າບໍ່ແນ່ໃຈວ່າອາຈານເປົາໂລໄດ້ປະກາດພະຄຳອັນໃດ ກ່ຽວກັບສິ່ງໃດ, ແຕ່ວ່າຂ້າພະເຈົ້າເຊື່ອເຫຼືອເກີນວ່າ ພະຄຳທີ່ອາຈານເປົາໂລປະກາດໄປ, ພະທຳຂອງພະເຈົ້າທີ່ອາຈານເປົາໂລປະກາດໄປ ແລະ ເຫດການທີ່ເກີດຂຶ້ນນັ້ນສອດຄ່ອງເຊິ່ງກັນແລະກັນ ແລະ ເຫດການທີ່ເກີດຂຶ້ນນັ້ນເປັນສິ່ງທີ່ຢັ້ງຢືນໃຫ້ເຫັນວ່າ ພະຄຳຂອງພະເຈົ້ານັ້ນມີລິດອຳນາດ, ພະອົງນັ້ນສາມາດເຮັດໃຫ້ຄົນທີ່ຕາຍນັ້ນຟື້ນຄືນຊີວິດໄດ້ເນາະ. ນັ້ນຄືສິ່ງທີ່ເກີດຂຶ້ນແລ້ວ ດ້ວຍປາສະຈາກການອັດສະຈັນທີ່ເກີດຂຶ້ນນີ້ເນາະ ພີ່ນ້ອງ, ກໍຄືໄດ້ເຮັດໃຫ້ຄົນທີ່ເຊື່ອໃນໂທອາ ຫຼື ຄົນທີ່ເຊື່ອຢູ່ໃນເມືອງໂທອານັ້ນເຫັນເຖິງການອັດສະຈັນ. ສຳລັບພວກເຮົາເນາະ ພວກເຮົາສາມາດປັບໃຊ້ໄດ້ເນາະ ຄືເຊັ່ນດຽວກັນກັບອາຈານເປົາໂລ, ເຖິງແມ່ນວ່າເຮົາຈະມີເວລາໜ້ອຍ, ເຮົາຈະໃຊ້ເວລາໃຫ້ຄຸ້ມຄ່າໃນການປະກາດພະຄຳຂອງພະເຈົ້າ ຫຼືວ່າແບ່ງປັນເລື່ອງລາວຂອງພະເຈົ້າໃຫ້ກັບຄົນອື່ນໆຟັງ. ພີ່ນ້ອງ, ເຖິງແມ່ນວ່າພີ່ນ້ອງຈະມີເວລາໜ້ອຍໃນການແບ່ງປັນເນາະ 5 ນາທີ 10 ນາທີ ຫຼືວ່າເວລາໜຶ່ງມື້ກໍຕາມແຕ່ເນາະ, ພີ່ນ້ອງສາມາດທີ່ຈະແບ່ງປັນພະຄຳຂອງພະເຈົ້າໄດ້ເນາະ. ຢ່າທີ່ຈະໝິ່ນປະໝາດເນາະ, ດູໝິ່ນເວລານ້ອຍເນາະ, ເຊິ່ງເວລານັ້ນກໍສາມາດທີ່ຈະປ່ຽນແປງຊີວິດຂອງຜູ້ຄົນໄດ້ເຊັ່ນດຽວກັນ. ແລ້ວກໍເນາະ ຄວາມຕາຍເນາະ ຢ່າໄດ້ໃຫ້ຄວາມຕາຍທີ່ຈະຢຸດຢັ້ງພວກເຮົາໃນການທີ່ຈະປະກາດພະຄຳ. ຢູ່ໃນໂລກຂອງພວກເຮົາມີການຕາຍເກີດຂຶ້ນໃນທຸກໆວັນ, ແຕ່ວ່າ ເຮົາອາດຈະບໍ່ໄດ້ພົບກັບຄວາມຕາຍທີ່ໃກ້ຕົວຂອງພວກເຮົາ ຫຼືວ່າໃນຄອບຄົວຂອງພວກເຮົາຂະໜາດໃນທຸກໆວັນເນາະ, ແຕ່ວ່າພວກເຮົາຮັບຮູ້ຊະເຫຼືອເກີນວ່າ ໃນມື້ໃດມື້ໜຶ່ງຄວາມຕາຍຈະເກີດຂຶ້ນເນາະ, ແຕ່ວ່າພະເຈົ້ານັ້ນໄດ້ເອົາຊະນະຄວາມຕາຍຮຽບຮ້ອຍແລ້ວ ເຊິ່ງເປັນສັດຕູໂຕສຸດທ້າຍເນາະ. ເພາະສະນັ້ນພີ່ນ້ອງ ປະກາດເລື່ອງລາວຂອງພະເຈົ້າ, ແບ່ງປັນ ແລ້ວກໍແບ່ງປັນເລື່ອງລາວຂອງພະເຈົ້າ ເທົ່າທີ່ເຮົາມີໂອກາດ ແລະ ມີເວລາທີ່ຈະແບ່ງປັນເນາະ. ພະເຈົ້າສາມາດທີ່ຈະໃຊ້ພວກເຮົາໄດ້ໃນເວລາທີ່ສັ້ນໆ ໃນການແບ່ງປັນ ເໝືອນກັນກັບອາຈານໂປໂລເນາະ. ຫຼັງຈາກນັ້ນ, ຫຼັງຈາກການທີ່ເຂົາເຈົ້າຟັງພະຄຳແລ້ວ, ເຂົາເຈົ້າກໍຊື່ນຊົມຍິນດີ, ກັບເມືອເຮືອນ ແລ້ວກໍເຊື່ອດ້ວຍຄວາມຊື່ນຊົມຍິນດີທີ່ຍິ່ງໃຫຍ່ເນາະ ພີ່ນ້ອງ. ນີ້ຄືສິ່ງທີ່ພວກເຮົາເຫັນ. ໃຫ້ພວກເຮົາອະທິຖານຮ່ວມກັນ. ພະເຈົ້າພະບິດາ, ຂອບຄຸນພະອົງສຳລັບຕອນເຊົ້າຂອງມື້ນີ້ດ້ວຍ. ພະເຈົ້າ, ຂໍພະເຈົ້າທີ່ຈະນຳພາພວກລູກ ແລ້ວກໍບໍ່ວ່າພວກລູກຈະເດີນທາງໄປເຮັດວຽກເຮັດງານ, ພະເຈົ້າ, ໄປໂຮງຮຽນ, ລູກອະທິຖານທີ່ພະເຈົ້າຈະນຳພາພວກລູກດ້ວຍພະວິນຍານບໍລິສຸດ, ພະເຈົ້າ, ແລ້ວກໍນຳໃຊ້ເວລາໃຫ້ຄຸ້ມຄ່າໃນການປະກາດພະຄຳຂອງພະເຈົ້າ, ໃນການແບ່ງປັນເລື່ອງລາວຂອງພະເຈົ້າໃຫ້ກັບຄົນອື່ນໆດ້ວຍເຊັ່ນດຽວກັນ. ພະເຈົ້າ, ຂໍພະວິນຍານບໍລິສຸດທີ່ຈະຕັກເຕືອນພວກລູກໃນທຸກໆເວລາ ແລ້ວກໍກ່າວກັບພວກລູກ ແລ້ວກໍໃຫ້ພວກລູກນັ້ນໄດ້ພົບກັບໂອກາດທີ່ຈະແບ່ງປັນເລື່ອງລາວຂອງພະເຈົ້າໃຫ້ກັບຄົນອື່ນດ້ວຍ. ພະເຈົ້າ, ຂອບຄຸນພະອົງ, ລູກອະທິຖານໃນພະນາມອັນຍິ່ງໃຫຍ່ຂອງອົງພະເຢຊູຄຣິດເຈົ້າ. ອາເມນ, ອາເມນ. ແລ້ວພົບກັນຄັ້ງຕໍ່ໄປພີ່ນ້ອງ. ຂໍພະເຈົ້າອວຍພອນ.